ຂ້າພະເຈົ້າຂໍອະນຸຍາດຖ່າຍຮູບແດ່ເດີ ພະພຸດທະຮູບ ສິ່ງສັກສິດໃນແຫ່ງນີ້ ຂ້າພະເຈົ້າຈະໄດ້ໃຫ້ຊາວໂລກໄດ້ຮູ້ໄດ້ເຫັນ. ອັນນີ້ແຫຼະວັດທະນະທຳປະເພນີຂອງຄົນລາວເຮົາ ແລະ ວັດທະນະທຳຂອງລາວ ມີດີໆມາໃຫ້ທ່ານໄດ້ເບິ່ງໄດ້ຊົມກັນ. ເພາະສະນັ້ນກໍຂໍຝາກໄວ້ກັບທຸກທ່ານນະ. ພະພຸດທະຮູບຫຼາຍອົງ ແລະ ລ້ວນແຕ່ພະພຸດທະຮູບທີ່ມີອາຍຸຍືນຍາວຫຼາຍພັນປີ ທີ່ໄດ້ເກັບສະສົມມາຈາກສະຖານທີ່ຕ່າງໆໃນຂອງປະເທດລາວ ແລ້ວກໍເອົາມາບັນຈຸ ແລະ ມາໄວ້ທີ່ພິພິທະພັນສິລະປະວັດທະນະທຳຂອງຄົນລາວເຮົາ ຢູ່ສະຖານທີ່ແຫ່ງນີ້. ເອົາ ພີ່ນ້ອງຢູ່ຕ່າງເຂດຕ່າງແດນ ແຟນໆທີ່ຮັກ ຖ້າຜູ້ໃດຍັງບໍ່ໄດ້ມາຮູ້ມາເຫັນ ກໍເຊີນມາເດີພີ່ນ້ອງ ມາສັກກາລະບູຊາ ມາເບິ່ງ. ມີທັງພະນອນພະຢືນ ພະພຸດທະຮູບ ມີຫຼາຍຢ່າງນະ. ຢູ່ໃນປະເທດລາວເຮົາມີສິ່ງທີ່ວ່າໜ້າແປກ ແລ້ວກໍສວຍງາມ ໃຫ້ຄົນທຸກຄົນໄດ້ເບິ່ງໄດ້ຊົມກັນ ລ້ວນແລ້ວແຕ່ສວຍໆງາມໆ. ກໍຖ່າຍທຳໃຫ້ທຸກທ່ານໄດ້ເບິ່ງກັນເນາະ. ຖ້າບໍ່ໄດ້ມາຢາກຈະບູຊາ ແລະ ຍົກມືໃສ່ເກົ້າເຂົ້າໃສ່ຫົວ ກໍສາທຸອະນຸໂມທະນາສາທຸນຳກັນເດີພີ່ນ້ອງ. ສາທຸ ສາທຸ ສາທຸເດີ.